າ 1927 ຫາ 1 ສິງຫາ 2026 ແມ່ນວັນທີ່ມີຄວາມໝາຍທາງປະຫວັດສາດອັນສະຫງ່າລາສີແຫ່ງການກຳເນີດຂອງກອງທັບປົດປ່ອຍປະຊາຊົນຈີນ ຄົບຮອບ 99 ປີ. ຈາກຈຸດເລີ່ມຕົ້ນທີ່ເຕັມໄປດ້ວຍຄວາມຫຍຸ້ງຍາກລຳບາກໃນທ່າມກາງແປວໄຟສົງຄາມ, ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກຄອມມູນິດຈີນ, ກອງທັບປົດປ່ອຍປະຊາຊົນຈີນໄດ້ຕໍ່ສູ້ຄຽງບ່າຄຽງໄຫຼ່ກັບປະຊາຊົນ, ຜ່ານຜ່າທຸກການທົດສອບ, ສິ່ງທ້າທາຍ ແລະ ອຸປະສັກນານາປະການ, ຈົນສາມາດຍາດໄດ້ໄຊຊະນະອັນຍິ່ງໃຫຍ່ໃນພາລະກິດຕໍ່ສູ້ປົດປ່ອຍຊາດ. ຕົກມາໃນຍຸກແຫ່ງສັນຕິພາບ, ກອງທັບປົດປ່ອຍປະຊາຊົນຈີນໄດ້ປັບປຸງກໍ່ສ້າງບັນດາເຫຼົ່າຮົບໃຫ້ເຕີບໃຫຍ່ເຂັ້ມແຂງຮອບດ້ານ, ເຮັດສຳເລັດທຸກໜ້າທີ່ ແລະ ໄດ້ປະກອບສ່ວນຢ່າງໃຫຍ່ຫຼວງເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາສາທາລະນະລັດປະຊາຊົນຈີນ ໃຫ້ກາຍເປັນປະເທດທີ່ມີບົດບາດສຳຄັນຢ່າງສະຫງ່າຜ່າເຜີຍໃນໂລກ. ພາຍໃຕ້ການນຳພາຂອງພັກຄອມມູນິດຈີນ, ໂດຍມີສະຫາຍ ສີຈິ້ນຜິງ ຜູ້ນຳທີ່ຍິ່ງໃຫຍ່ ແລະ ແສນເຄົາລົບຮັກຂອງປະຊາຊົນຈີນ ເປັນຜູ້ນຳພາ. 同志们好。 ຕະຫຼອດໄລຍະ 99 ປີຜ່ານມາ, ກອງທັບປົດປ່ອຍປະຊາຊົນຈີນໄດ້ເປັນກຳລັງຫຼັກແຫຼ່ງໃນການປົກປ້ອງອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງສາທາລະນະລັດປະຊາຊົນຈີນໄວ້ໄດ້ຢ່າງໝັ້ນຄົງ, ທັງເປັນກຳລັງອັນແຂງແກ່ນປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດຮັກສາສັນຕິພາບ, ສະຖຽນລະພາບ ແລະ ຄວາມກ້າວໜ້າໃນໂລກ. ດ້ວຍຈິດໃຈຮັບໃຊ້ຊາດ, ຮັບໃຊ້ປະຊາຊົນຢ່າງບໍ່ມີຂອບເຂດ, ກອງທັບປົດປ່ອຍປະຊາຊົນຈີນໄດ້ສ້າງວີລະກຳອັນລ້ຳເລີດໃນພາລະກິດອັນມີກຽດສະຫງ່າທີ່ປະເທດຊາດ ແລະ ປະຊາຊົນຈີນມອບໝາຍໃຫ້ ດ້ວຍຈິດໃຈວີລະຊົນຢ່າງພິລະອາດຫານ. 同志们好。